ວ່າແມ່ນ້ຳເຊນ້ອຍ ນ້ຳໃສເຢັນດີຄືເກົ່າພີ່ນ້ອງ. ຂຶ້ນມາ ໂອ້ ກະມູນລະອໍລະ. ຂ້ອຍລົງອາບນ້ຳກໍໄດ້ບໍ່? ຄືເດີ ກະມູນເດີ. ຊື່ເປັດ ຊື່ເປັດ. ໄປອາບນ້ຳແລ້ວບັດນີ້ເນາະ. ງາມປານນີ້ກໍ ງາມປານນີ້ກໍຍັງໂສດເນາະ. ເປັນແນວເລີເນາະ ບ້ານກາງປ່າບັດນີ້ ງາມອີ່ຫຼີພີ່ນ້ອງ. ເຮົາເດີນທາງມາທີ່ຊົນນະບົດເມືອງບົວລະພານີ້ ເຮົາຈະສັງເກດເຫັນຄວາຍ ຝູງຄວາຍ ໂອ້ ມີແຕ່ໂຕພີໆ ພີ່ນ້ອງ. ຖືວ່າເຂດນີ້ປ່າໄມ້ ແລະກະທຳມະຊາດຍັງຄົງອຸດົມສົມບູນໄດ໋. ຊົນນະບົດທີ່ຫ່າງໄກສອກຫຼີກ ເຮົາເດີນທາງມານີ້ກະໃຊ້ເວລາຢູ່ສາມ ສີ່ ຫ້າມື້ເລີຍນະ. ເດີນທາງໄປເລື້ອຍໆ ພີ່ນ້ອງ ທ້ອງຊົນນະບົດ. ຕອນນີ້ເຮົາກຳລັງເດີນທາງໄປເຂົ້າໝູ່ບ້ານແກ້ງຕາປາເນາະ. ກາບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກໍມາຢູ່ທີ່ບ້ານແກ້ງຕາປາ ເມືອງບົວລະພາ ແຂວງຄຳມ່ວນນະ. ເຖິງຫ່າງຈາກເທດສະບານເມືອງບົວລະພາມາກໍ 30 ປາຍກິໂລນະ. ແຕ່ວ່າເຮົາເດີນທາງມາແຕ່ທາງເມືອງວິລະ ພີ່ນ້ອງເນາະ 30 ປາຍກິໂລຄືດຽວນະ. ເປັນໝູ່ບ້ານທີ່ຫ່າງໄກສອກຫຼີກພີ່ນ້ອງ ສຸດໃນບ້ານນີ້ນະ ບ້ານແກ້ງຕາປາເນາະ. ພາພີ່ນ້ອງມາທ່ຽວຊົມບັນຍາກາດ ແລະກະຍາມແລງໆ ພາຍໃນບ້ານເຂົາ ວິຖີຊາວບ້ານນະ ການດຳລົງຊີວິດ ສາລະຄະດີຊີວິດການເປັນຢູ່ເຂົາເຈົ້ານະ. ບ້ານນີ້ກໍມີພຽງແຕ່ 36 ຫຼັງຄາເຮືອນທຸກຄົນ ຕາມການຊັກຖາມຂອງຊາວບ້ານນະເນາະ. ສະອອນນ້ຳໃສພີ່ນ້ອງ ອັນນີ້ເປັນກ່ອນຊິຮອດອັນຫົວຜາຍນາເຕີເນາະ ຂຶ້ນມາເທິງພີ້ ຖາມການຊັກຖາມຂອງຊາວບ້ານເຂົາເຈົ້າວ່າແມ່ນ້ຳເຊນ້ອຍ ນ້ຳໃສເຢັນດີຄືເກົ່າພີ່ນ້ອງ. ຂຶ້ນມາພີ້ກະປູປານະ ນ້ຳລອຍລິນສະຫຼາຍຢູ່ໄດ໋ພີ່ນ້ອງເນາະ. ນີ້ຄືບັນຍາກາດໃນຊົນນະບົດ ໝູ່ບ້ານແກ້ງຕາປານະ ຕິດກັບແມ່ນ້ຳເຊນ້ອຍ ແລະກະຊົມວິວທຳມະຊາດພູເຂົາ ເຂົາເຈົ້າເຮັດໄຮ່ເຮັດສວນເນາະ. ປັດຈຸບັນນີ້ເຮົາກໍເດີນທາງມາໄກໄດ້ຈົນຄ່ຳແລ້ວພີ່ນ້ອງ ຕາເວັນແດງ ຕາເວັນແດງແລ້ວ ໃກ້ຊິຕົກແລ້ວ 5 ໂມງປາຍກວ່າໆ 6 ໂມງເນາະ. ບໍ່ຮູ້ວ່າຊິນອນໃສ ມື້ນີ້ແລ້ວແຕ່ທີມງານເພິ່ນນອນນະ ແຕ່ເຮົາກໍໄດ້ ຄ່ຳເຊີນອນຫັ້ນທຸກຄົນ ໄປເລື້ອຍໆ ທ້ອງຊົນນະບົດເນາະ ບ່ອນເລີກໄກແຮ່ງໄປ ເພື່ອເກັບກຳຂໍ້ມູນ ແລ້ວກໍພາບບັນຍາກາດເນາະ ໃນຊົນນະບົດນະ ໄດ້ພີ່ນ້ອງເອີຍ. ນີ້ແຫຼະຄືບັນຍາກາດຊົນນະບົດ. ຄວາມໝາຍຄືທັງສອງກ້ຳສອງຝ່າຍກໍພໍໃຈກັນເນາະ ໄດ້ຕົກລົງປົງໃຈກັນ ແລ້ວກໍໄດ້ມາສູ່ຂໍເນາະ ແລ້ວກໍມາຢູ່ພີ້ ໂດຍທີ່ວ່າຕັດ ຄັນຊິວ່າຊ້ຳຕັດຂາດຈາກໂລກພາຍນອກເລີຍເນາະ ຕັດແລ້ວ ມີຄວາມງຽບສະຫງົບ ພີ່ນ້ອງເອີຍ. ມາຢູ່ພີ້ ເຂົາເອີ້ນວ່າເງິນຄຳກໍແທບຈະບໍ່ໄດ້ໃຊ້ເນາະ ແມ່ນ ນອກຈາກຊື້ໝາກເຜັດເກືອແປ້ງນົວ ແມ່ນບໍ່? ແມ່ນ ຊື້ແຕ່ເກືອກັບແປ້ງນົວ ແລ້ວມາຄິດກະປຸເອົາ ປະມານນີ້. ແຕ່ງແພງບໍ່? ແຕ່ງຄ່າດອງແພງບໍ່? ພໍ່ເຖົ້າແມ່ເຖົ້າບໍ່ໄດ້ເອົາຄ່າດອງ ບໍ່ເອົາເລີຍ ບໍ່ເອົາເລີຍ ໂອ້ ບໍ່ໄດ້ເອົາຄ່າດອງເລີຍ ມີແຕ່ຊື້ໝູຊື້ເພິ່ນມາຈ້ຳຮີດຈ້ຳຄອງ ແມ່ນ ແຈ້ງບ້ານ ເຂົ້າຜີ ເຂົ້າຜີທາງນີ້ເລີຍ ເຂົ້າຜີທາງນີ້ ເປັນເຂີຍສູ້ໃຫ້ເພິ່ນແດ່ ພໍ່ເຖົ້າແມ່ເຖົ້າບໍ່ໄດ້ເອົາຄ່າດອງເລີຍເນາະ ບໍ່ໄດ້ເອົາເລີຍ ບໍ່ ຄະແນນລູກ ເຂົາແພງລູກເຂີຍ ເຂົາແພງລູກເຂີຍ ເຂົາຢາກໄດ້ລູກເຂີຍ ເຂົາຢາກໄດ້ເຮົາຫັ້ນນະ ບໍ່ແມ່ນເຂົາຢາກໄດ້ເງິນ ເຂົາຢາກໄດ້ຄົນ ເຂົາຢາກໄດ້ຄົນ ຄວາມໝາຍຄືອັນນັ້ນ. ລາວມາແຕ່ບ້ານເລີຍ ນະຄອນໄກສອນ ໂອ້ ໄກເນາະ ສຸດຍອດ ມາເອົາເມຍຢູ່ນີ້ ນະຄອນໄກສອນ ຂອບໃຈຫຼາຍ ບັນຍາກາດງາມອີ່ຫຼີ ປາໂທ້ ພີ່ນ້ອງສາວໆ ເຂົາເຈົ້າມາອາບນ້ຳນະທຸກຄົນ ນ້ຳໄຫຼໃສເຢັນ ທີ່ແມ່ນ້ຳເຊນ້ອຍເນາະ ບ້ານແກ້ງຕາປານະທຸກຄົນ ເມືອງບົວລະພາ ແຂວງຄຳມ່ວນ. ໂອ້ ອັນນີ້ນະແມ່ນ້ຳເຊນ້ອຍເນາະ. ແມ່ນ ໂອ້ ບ້ານເຮົານີ້ມີຫຼາຍຫຼັງຄາແທ້ບໍ່? 30 ປາຍ 36 36 ຫຼັງຄາເຮືອນ. ແມ່ນ ກວ້າງເຕີບເນາະ. ທຳມະດາ. ເອົາ ໄດ້ໄຟຟ້າແລ້ວບໍ່ນີ້? ບໍ່ມີ ບໍ່ມີ ໄຟໂຊລາເຊວຊື່ໆ ສັນຍານໂທລະສັບກໍມີໄດ້. ໄດ້ກໍໄດ້ບ່ອນມັນໄດ້. ຄັນຈະຕິດຕໍ່ຫານີ້ກໍຍາກເນາະ. ໄດ້ສັນຍານໂທ ສັນຍານເນັດນັ້ນບ່ອນມັນໄດ້ຈະໄດ້ ສັນຍານໂທຢູ່. ມາເຫັນໝູ່ບ້ານທີ່ເກົ່າແກ່ດັ້ງເດີມອີ່ຫຼີໄດ໋ພີ່ນ້ອງເນາະ. ພື້ນເຂົາເຈົ້ານີ້ກໍໄດ້ແບະມາ ຄ້ອນມາທຸກຄົນ. ອັນນີ້ອາດຈະເປັນຫຼັກບ້ານເດ້ນີ້ ທີ່ເຂົາເຈົ້າຕັ້ງ ເປັນໝູ່ບ້ານທີ່ຕິດກັບ ແຄມເຊນ້ອຍທຸກຄົນ. ຊາວບ້ານເຂົາເຈົ້າລົງມາອາບນ້ຳ ບັນດາສາວໆເຂົາເຈົ້າເນາະ. ອາບນ້ຳທຳມະຊາດ ແມ່ນ້ຳເຊນ້ອຍ. ໂອ້ ຊັກເຄື່ອງແລ້ວເນາະ. ຊັກເຄື່ອງກໍຈາກແມ່ນ້ຳທຳມະຊາດ ພີ່ນ້ອງທຸກຄົນ. ບັນດາຜູ້ສາວເຂົາເຈົ້າອາບນ້ຳ ໂອ້ ແຊວໆຢູ່ພີ່ນ້ອງ. ຊັກເຄື່ອງກໍສະບາຍເນາະ ນ້ຳໃສງາມອີ່ຫຼີເນາະ. ໃສເນາະ ປາມັນກໍເຮັດແມບໆຢູ່ປາ. ໂອ້ ປາກະບອນກະເຄືໂລດເນາະ ປາດເທີ. ສອງຄົນແຫຼະຜູ້ສາວ ສອງຄົນແຫຼະຜູ້ສາວ ກາງນະເມຍເຂົາ ສອງຄົນ ຊົນໆນະ. ຕົວໃດກະມູນນະ? ເດ້ກະມູນ ເດ້ ກະມູນວ່ານະ. ກັບຜູ້ຢູ່ຊົນພຸ້ນບໍ່ ແມ່ນບໍ່? ແມ່ນ. ໂອ້ ລົງອາບຄູ່ມື້ບໍ່ຜູ້ສາວ? ໂອ້ ກະມູນລະອໍລະ. ຂ້ອຍລົງອາບນຳກໍໄດ້ບໍ່? ຊິລົງອາບນຳໃຫ້ໄດ້ບໍ່? ບັນຍາກາດຕອນຄ່ຳລົງແລງ. ຮະ ໄດ້. ໂອ້ ວ່າເປັນຕາຄັກແທ້ເດີ ຈັບໃຫ້ໄດ້ຊິລົງນີ້. ຕົວນີ້ເປັນວັງສະຫງວນບໍ່ນີ້? ແມ່ນບໍ່? ເຂົາໃຫ້ເອົາບໍ່ປານີ້? ວັງສະຫງວນບໍ່ນາງ? ບໍ່ແມ່ນບໍ່? ປາຫຼາຍຢູ່ບໍ່ນີ້? ບັນດາສາວໆ ພີ່ນ້ອງອາບນ້ຳເນາະ. ໄດ້ບໍ່ປານີ້? ໂອ້ຍ ກະຈັງລຶແລ້ວກະມູນນີ້. ໄປພຸ້ນເນາະ. ຄັກເວີຍ ໝົດບ້ານມາອາບນ້ຳຢູ່ນີ້ບໍ່? ໝົດບ້ານເລີຍ ເບີເດີ ເບີເດີ ຕາງໃນນີ້. ທາງພຸ້ນເດ້ ທາງອາບທາງພຸ້ນເດ້ ທາງນີ້ເດ້. ສອງທາງເນາະ. ແຕ່ວ່າແມ່ນ້ຳສາຍດຽວນີ້ບໍ່? ສາຍດຽວນີ້ແຫຼະ. ມັນຄົດໂຄ້ງ. ຄົດໂຄ້ງ ຄົດໂຄ້ງທົ່ວບ້ານ ທົ່ວ ແລ້ວແຕ່ຄວາມເໝາະສົມ ເລີຍເນາະ. ບໍ່ແມ່ນແຕ່ອາບ ແຕ່ກິນ ກິນນ້ຳໄດ້ເນາະ. ກິນກໍກິນຢູ່ນີ້ບໍ່? ກິນນີ້ເລີຍ. ງອຍເລີຍນີ້ເນາະ. ໂອ້ ກິນໃນ ແມ່ນ້ຳເຊນ້ອຍ ນ້ຳນີ້ກໍເນາະ ໃສໆ ພີ່ນ້ອງເອີຍ. ໃສງາມຂະໜາດທຸກຄົນ. ແລ້ວຄັກອີ່ຫຼີເນາະ ນ້ຳນີ້ ບັນຍາກາດຄັກອີ່ຫຼີ. ເຫັນແມ່ເຖົ້າເພິ່ນມາຕັກນ້ຳ ບ່ອນອາບນ້ຳມັນຢູ່ທາງດ້ານລຸ່ມ ບ່ອນຕັກນ້ຳ. ຮະ ສັນຍານບ່ອນນີ້ເລີຍ. ກະມູນບໍ່ເຈົ້າກະ? ແມ່ນ ກະມູນເນາະ. ອາບນ້ຳແລ້ວແລ້ວຜູ້ສາວ. ກະມູນ ກະມູນໂຣຍ ກະມູນຫຍັງ? ຈະໃຊ້ເບີຫຼັກຫຍັງຢູ່ນີ້? ມັນຕໍ່ ໄດ້ ແສງແດດ ສັນຍານຢູ່ນີ້. ໄດ້. ໄດ້ເນາະ. ໄດ້ເນາະ. ຫວ່າງນີ້ ຢູ່ຫວ່າງນີ້ເລີຍ ຖືວ່າ ໄດ້ ໄດ້ດີເນາະ. ສັນຍານຢູ່ຫວ່າງນີ້ເລີຍ. ຊື່ຫຍັງນີ້? ຊື່ເດີເລີ. ກະມູນໂຣຍ. ຊື່ເປັດ. ຊື່ເປັດ. ເອົາແລ້ວ ສາວເປັດ ສາວເຕ້ຍເດ້ນີ້ເນາະ ກະມູນເຕ້ຍ ແມ່ນບໍ່? ເຕ້ຍແປວ່າເປັດເນາະ. ສາວເປັດ ພໍ່ແມ່ຕັ້ງໃຫ້ ສາວເປັດ. ມັນຍັງຕິດແກ້ມຢູ່ນະ. ແລ້ວອາບນ້ຳ ແລ້ວອາບນ້ຳ ແລ້ວ ຮຽບຮ້ອຍແລ້ວ ອາບນ້ຳນະ. ນີ້ໄວເນາະພີ່ນ້ອງ. ເອົ້າ ນີ້ແຫຼະຄື ແລ້ວບັນດາສາວໆເຂົາເຈົ້າ ໂອ້ ຫວ່າງນີ້ມີສັນຍານແຮງເນາະ ຜູ້ສາວເນາະ. ຄັນຈະໂທຫາຜູ້ບ່າວແລ້ວມານີ້ແລ້ວບໍ່? ເຢັນບໍ່? ບ່ອນອື່ນແລ້ວບໍ່ມີບໍ່? ມີແຕ່ຫວ່າງອາບນ້ຳນີ້ ພໍດີນັດກັນມາອາບນ້ຳນຳກັນແລ້ວເນາະ. ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ຫ່າງໄກສອກຫຼີກ ທີ່ໃຜກໍບໍ່ຄ່ອຍໄດ້ເຂົ້າມານະພີ່ນ້ອງເນາະ. ຄົນພາຍນອກເຂົ້າມານີ້ຈະບໍ່ຄ່ອຍຮັບຮູ້ເນາະ ແຕ່ເຂົາເຈົ້າກໍສື່ສານໄດ້ດີເດ້ ເປັນຊົນເຜົ່າບລູທຸກຄົນ. ແຕ່ບາງພີ່ນ້ອງກັບຜູ້ໄທ ຫຼືວ່າຕ່າງຖິ່ນ ຈະມາສ້າງຄອບຄົວຢູ່ພີ້ກໍໄດ້ມີໄດ໋ເນາະ. ເວົ້າຫຼາຍໝ່ອງຫຼາຍບ່ອນ ຄົນເຮົາໄປບ່ອນອື່ນບ່ອນໄກກໍເຫັນ ເຫັນຫຼາຍຄູ່ຫຼາຍຄົນພີ່ນ້ອງເນາະ ເຮົາມາເຫັນເນາະ ຫຼາຍໝ່ອງຫຼາຍບ່ອນ. ເປັນໝູ່ບ້ານເກົ່າແກ່ບູຮານ ປ່ຽນແຕ່ຫຼັງຄາເຮືອນ ຈາກອັນມຸງແປ້ນມາເປັນມຸງສັງກະສີຫຍັງທຳມະດານີ້ແຫຼະ ເພາະວ່າມັນອັນນັ້ນເນາະພີ່ນ້ອງ ຫຼາຍຟ້າຫຼາຍປີມັນກະຊອດ ມັນກະແຕກຕ່າງແຫຼະພີ່ນ້ອງເອີຍ. ໂອ້ ພາກັນໄປອາບນ້ຳແລ້ວບັດນີ້ເນາະ. ມາອາບຫວ່າງຫັ້ນບໍ່? ຜູ້ສາວບໍ່ນະ ເສື້ອຂາວ? ເອີ. ເອົາ ຄືບໍ່ລົງມາຜູ້ສາວ? ໂອ້ ພາກັນຍ່າງລົງມາອາບນ້ຳແຊວໆ ພີ່ນ້ອງເນາະ. ນີ້ແຫຼະວິຖີຊາວບ້ານເຂົາເຈົ້າ ສະໄໝກ່ອນບ້ານຂ້ອຍກໍແບບດຽວນີ້ແຫຼະພີ່ນ້ອງ. ປັດຈຸບັນນີ້ກໍບໍ່ຄ່ອຍມີແລ້ວນະ. ມາບ້ານນີ້ນະ ຍັງໄດ້ເຫັນໄດ້ເບິ່ງຢູ່ພີ່ນ້ອງເອີຍເນາະ. ນີ້ ອັນນີ້ເປັນເດີ່ນຕໍ່ເຂົາເຈົ້າເດ້ນີ້ ດອນອອກກຳລັງກາຍ ເຕະກະຕໍ້ທຸກຄົນເນາະ ເຕະກະຕໍ້ເດ້ທຸກຄົນເອີຍເນາະ. ອັນນີ້ຈະເປັນຮ່ອງນ້ຳໃນລະດູຝົນ ມັນຈະໄຫຼ ຮອດລະດູຝົນທຸກຄົນ ມັນຈະໄຫຼເນາະ. ອັນນີ້ຈະເປັນສະພານ ຫຼື ໂຄໄຕ່ນະທຸກຄົນ ໄມ້ແກ່ນລອນ ໄມ້ແກ່ນຄະເນເດ້ນີ້ ໄຕ່ຫາບເນາະ ຫາບນ້ຳສະດວກສະບາຍເລີຍທຸກຄົນ. ໂອ້ ຍາມແລ້ງໆ ບັນຍາກາດປານນີ້ພຸ້ນ ທາງນັ້ນກໍເຂົາເຈົ້າລົງອາບນ້ຳນະ ໄກພຸ້ນເນາະ. ບ້ານນີ້ເປັນບ້ານທີ່ສະຫງົບພີ່ນ້ອງ ມິດສະໝໍຢູ່ໃດ ເຂົ້າມາ ໂອ້ ອັນນີ້ເປັນໜອງປາເຂົາເຈົ້າລ້ຽງໄວ້ນີ້ ລ້ຽງປາທຳມະຊາດທຸກຄົນ ມັນຈົນງ່ອມແລ້ວນະ ຝົນຕົກຢູ່ແຕ່ມັນບໍ່ແຫ້ງທຸກຄົນ ຄືຊິຍັງເລິກເຕີບນະ. ໂອ້ ສະບາຍດີຜູ້ສາວ. ສະບາຍດີ. ອາບນ້ຳແລ້ວລະເຈົ້ານະ? ອາບແລ້ວ. ມາບໍ່ທັນເຈົ້າເນາະ ເຮືອນເຈົ້າບໍ່ນີ້? ແມ່ນ. ເປັນຜູ້ສາວບໍ່ນີ້? ແມ່ຮ້າງ. ແມ່ຮ້າງ ໂອ້ ສາວແມ່ຮ້າງ ໄດ້ລູກແລ້ວບໍ່? ໄດ້ແລ້ວ ໄດ້ລູກ. ໄດ້ລູກໜຶ່ງ. ຊື່ແນວໃດຜູ້ສາວ? ສາວອູມ. ສາວອູມ. ແມ່ນ. ປະແຕ່ດົນແລ້ວບໍ່ຜົວນະ? ປີກາຍນີ້. ປີກາຍນີ້. ແມ່ນ. ເປັນແນວໃດ ໄປກັນບໍ່ໄດ້? ບໍ່ໄດ້ໄປ. ແບບວ່າຈັ່ງຢ່າກັນ ໄປກັນບໍ່ໄດ້ ບໍ່ເຂົ້າເຈີກັນ. ເອົາຜົວບ້ານເລີຍ. ເອົາຜົວດຽວນັ້ນແຫຼະ ຈັ່ງປະຜິດກັນ. ນັ້ນແຫຼະ ໄປກັນບໍ່ໄດ້ ເຂົ້າເຈີກັນ. ໂອ້ ກັບມາຊິນໂຊດອີກຄັ້ງເນາະ. ໂອ້ ມາຮອດຟ້າດັງໂລດ. ມາຮອດຟ້າດັງໂລດ. ບໍ່ເຄີຍສາບານກັບຜູ້ບ່າວຕິ? ບໍ່ເຄີຍ ບໍ່ມີ. ໂອ້ ສັນຍານດີຢູ່ບໍ່ບ້ານເຈົ້ານີ້? ບໍ່ດີ ຢູ່ພານ້ຳນັ້ນດີ. ບ່ອນວາງເຂົ້າອາບນ້ຳບໍ່ໄດ້. ເຂົ້າຫຼິ້ນສັນຍານ. ສະແດງວ່າເວລາຈະນັດຜູ້ບ່າວ ຫຼື ໂທຫາຜູ້ບ່າວ ຕ້ອງໄປຫັ້ນເນາະ. ບໍ່ມີສັນຍານ. ຕ້ອງວາງດຽວຫັ້ນ. ມັນສູງບໍ່ ວາງນັ້ນເປັນແນວໃດເນາະ ຄືໄດ້ເນາະ. ຈັກສູງຈັກບໍ່ສູງ ມັນດີຢູ່ຫັ້ນ ກົງມັນຢູ່ຫັ້ນກໍດີ. ຟ້າ ງາມປານນີ້ ງາມປານນີ້ກໍຍັງໂສດເນາະ ເປັນແນວໃດເນາະ ຄືມີຜູ້ເອົາ. ເຂົາບໍ່ມັກແລ້ວ ເຮົາແມ່ຮ້າງນະ. ໂອ້ຍ ກ່ຽວໄປເລີຍເດ້ ແມ່ຮ້າງລູກໜຶ່ງທຸກຄົນເນາະ. ມາເຫັນດອກໄມ້ບານກາງປ່າບັດນີ້ ງາມອີ່ຫຼີພີ່ນ້ອງ. ກິນເພີຄືງາມແທ້ເນາະ ກິນແກງຜັກຄາເບົາ. ໂອ້ ພີ່ນ້ອງ ມາເຫັນຜູ້ສາວງາມ ໂອ້ຍ ຂອບໃຈຫຼາຍເນາະ. ນິໄສດີດີ ຍິ້ມຫວານໆ ພີ່ນ້ອງ. ຊົນເຜົ່າຫຍັງນີ້? ຊົນເຜົ່າບລູບໍ່? ລາວເທິງບໍ່ ຫຼືຜູ້ໄທ? ລາວເທິງ. ລາວເທິງ. ຊົນເຜົ່າບລູພີ່ນ້ອງ. ລາວເທິງ. ຊູມີຄົນມາຖ່າຍຢູ່ບໍ່? ຄືຊິມາອ້າຍມານີ້ ຄືເຄີຍມາຢູ່ບໍ່? ບໍ່ເຄີຍເຫັນ. ມີເຄີຍເຫັນເນາະ. ມາທ່ຽວຊົມບັນຍາກາດ. ຊື່ແນວໃດກໍສາວ? ສາວອູມ. ສາວອູມ ບ້ານນ້ອງສາວອູມ ພີ່ນ້ອງ ງາມອີ່ຫຼີເນາະ. ມາເຫັນຜູ້ສາວງາມອີກຜູ້ໜຶ່ງພີ່ນ້ອງເນາະ. ໂອ້ ຖືວ່າໂຊກດີມື້ນີ້ກະໄດ້ໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມເນາະ. ໂອ້ ຂີ່ລົດສະແລວ. ສະບາຍດີ. ສະບາຍດີນ້ອງລະ. ສະບາຍດີ. ຍັງໂສດຢູ່ເດີ. ໂສດ ລູກຜົວບໍ່ມີ. ຜົວຍັງບໍ່ມີ. ຜົວຍັງບໍ່ມີ. ເຮືອນເຈົ້າເລີຍບໍ່ນີ້? ປະແລ້ວຜົວ. ເຮືອນເຈົ້າເລີຍບໍ່ນີ້? ແມ່ນ. ຄືປະໄວ້? ປະ ມັນບໍ່ຖືກດຽວກໍປະຊະ. ຫາຍກັນຄູ່ມື້ບໍ່? ເລີ່ມຕົ້ນໃໝ່ກໍ. ອໍ ມີແລ້ວບໍ່ ຜູ້ມາລົມດຽວນີ້ມີແລ້ວບໍ່? ບໍ່ມີ. ມີ ມີ. ເອົາລອງເລືອກເບິ່ງ. ສາມຄົນ. ສາມຄົນ. ເອົາເລີຍ ເອົາເລີຍ. ດີ. ສາມຄົນ ດີແລ້ວ ສາມຄົນກໍດີໃຈ. ເອົາໝົດເລີຍບໍ່? ເອົາໝົດເລີຍນະ. ຮັບເໝົາເລີຍເນາະ. ທາງໄຮ່ເດ້ ໄປທາງໄຮ່ເດ້ ເອົາໄປ ທາງໄຮ່ແລ້ວແຖວບ້ານເຮົາ. ເຮັດໄຮ່ເປັນຫຼັກເນາະ. ວິດຍາມໄຮ່ແລ້ວໄປໃຜໄປມັນເນາະ. ອໍ ເອົາ ຜົວຢູ່ໃສເລີຍແຕ່ເກົ່າ? ບ້ານລາວຜາພິລາງ. ບ້ານລາວຜາພິລາງ. ເຈົ້າກໍເມືອພຸ້ນເລີຍເນາະ ກໍແຕ່ງເມືອເຮືອນພຸ້ນບໍ? ແຕ່ງ. ດົນແລ້ວບໍ່ມາຢູ່ນີ້? ກັບມາ ເຮືອນ? ປີກາຍນີ້. ປີກາຍນີ້ ຮອດປີແລ້ວ. ອໍ ໄດ້ຜູ້ສືບທອດບໍ່ໄປຢູ່ພຸ້ນ? ມີບໍ່ຜູ້ສືບທອດ ລູກໄດ້ບໍ່? ໄດ້ຈັກຄົນ? ຜູ້ດຽວ. ເອົາມານຳບໍ່ ຫຼືປະຢູ່ພຸ້ນ? ມານຳ. ໂອ້ ລູກຍັງນ້ອຍ. ຜູ້ຍິງເຂົາບໍ່? ຜູ້ຍິງ. ໜ້າຕາຄ້າຍຄືແມ່ເລີຍ ພຸ້ນຢູ່ເທິງ. ຢ້ຽມເລີຍລູກສາວກັນເນາະ. ໂອ້ ເປັນຕາຊັກເລີຍຢ້ຽມ. ໂອ້ຍ ຜະດັງເນາະ. ມີສັນຍານນີ້ແມວ? ສັນຍານບໍ່ດີ. ຜານ້ຳພຸ້ນດີ. ອໍ ສ່ວນຫຼາຍເຂົາຢູ່ຜານ້ຳ. ໄປເຕັມຢູ່ພຸ້ນໄດ້ກາງຄືນເນາະ. ແຊັດຫາພໍ່ບ່າວຢູ່ພຸ້ນນະ ຫາພໍ່ໃຫ້ມັນໄວໆເດີ. ພໍ່ເຂົາບໍ່ມັກດອກ ເຂົາຄ້ານລູກ ລ້ຽງລູກ. ໂອ້ຍ ຢ່າພາເວົ້າ. ເຈົ້ານັ້ນຊິ ເອົາທັງແມ່ທັງລູກ ມັນຈັ່ງ ມັນໄດ້ກຳໄລໄດ໋ ແຕ່ງເອົາແມ່ແລ້ວກໍໄດ້ລູກເລີຍ ໂດຍບໍ່ຕ້ອງ ໃຫຍ່ແລ້ວກໍເປັນລູກສາວເລີຍເນາະ ອີ່ຫຼ້າເນາະ. ແມ່ນ ຊື່ໃດນີ້? ສາວອູ. ສາວອູ. ແມ່ນ. ອູມ ອູມ. ສາວອູມ. ອູມເຂົ້າ ຍ້ອນອູມບໍ່ແພ້ລະປະ. ອູມ ອູມ ອູມຊະລໍ ອູມລະກ້າວ. ບໍ່ນະ ອູມຄົນນະ ອູມບໍ່ແພ້ລະປະ. ອໍ ອູມ ອູມມີແພ້ລະປະ ອູມ. ສາວອູມ. ໂອ້ ໂຕກະຕາດີເນາະ ເຮີ້ຍເນາະ ພໍແຕ່ ໂອ້ ແນມມາແຕ່ໄກເນາະ ເຫັນແຕ່ພຸ້ນໜ້າຂາວ ປອຍລອຍ ແກ້ມນ້ອງປອຍລອຍ ປອຍລອຍ ແກ້ມນ້ອງປອຍລອຍ. ມາຢູ່ພີ້ແລ້ວກໍເຮັດໄຮ່ ເຮັດໄຮ່ເຮັດນານຳພໍ່ນຳແມ່ເນາະ. ລູກ ຍັງເປັນສາວຢູ່ບໍ່ນີ້? ສາວລອບສອງ. ໂອ້ ສາວລອບສອງບໍ່? ແມ່ນ. ແມ່ຮ້າງມະຫາສະເໜ່ ດີກວ່າສາວໆນັກຮຽນ ມ. ແມ່ຮ້າງຈັ່ງເຈົ້າ ດີກວ່າສາວໆນັກຮຽນ ມ. ແນ່ ຈົບ ໂອ້ ບໍ່ຕົກ ມີເພງ. ໂອ້ ເປັນແມ່ຮ້າງເນາະ ຮ້າງດົນແລ້ວບໍ່? ປີກາຍນີ້. ໂອ້ ຮອດປີແລ້ວ ດົນແລ້ວ. ຮອດເນາະ. ໂອ້ ສ່ວນລອບສອງນີ້ ຊື່ຫຍັງນີ້? ຊື່ອູມ. ຊື່ອູມ. ອູມບໍ່? ເອົາ ຈັບໃຫ້ຈັກບາດດູ. ອູມ ອູມເລີຍ. ອູມເລີຍ. ບໍ່ເປັນຫຍັງ ອູມໂລດ. ນະ ຢ່າ ຢ່າ ອູມໄດ້ບໍ່? ເນາະ ໃຈບໍ່ເຖິງ. ສາວອູມເນາະ ເຈົ້າຕ້ອງເຈີໝູ່ຂ້ອຍ ໝູ່ຂ້ອຍກໍຊື່ອູມຄືກັນ. ໝູ່ຈຸຂ້ອຍອູມ ອູມມາຢູ່ທ່າແຂກພຸ້ນນັ້ນ. ຫາກໍມາ ຫາກໍມາແຕ່ໄຮ່ແຕ່ສວນມານີ້. ຢູ່ເຮືອນມັນ. ໂອ້ ປົກກະຕິຢູ່ເຮືອນນີ້ໄປເຮັດວຽກອີ່ຫຍັງ? ມັນຕົ້ນ ເສຍຫຍ້າ. ໂອ້ ໄປເສຍຫຍ້າບໍ່? ທຸກຂະໜາດ ທຸກຂະໜາດເນາະ. ໄຮ່ກໍຢູ່ພູ ໄຮ່ຢູ່ເທິງພູພຸ້ນເນາະ. ພູນີ້ບໍ່? ແມ່ນ. ເຂົາເອີ້ນຫຍັງ ພູຫຍັງ ພູຮັງ. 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 ພູຮັງ ພູມີ. ພູຮັງ ພູມີເນາະ. ຮັງກໍພູໄດ້ ບໍ່ໄດ້ຮັງຄົນໄດ້. ອໍ ຄົນກໍຮັງ. ຄົນລະບໍ່ໄດ້ຮັງເນາະ. ຄົນລະຈົນ ຄົນເນາະ. ໂອ້ ເປັນແມ່ຮ້າງ. ໃສເຮືອນເຈົ້າ? ນີ້ບໍ່? ບໍ່ໄດ້ຮັງ. ໂອ້ ຄືກະທໍ ມີລົດໃຫຍ່ຢູ່ເດ້ນີ້ເນາະ. ໂອ້ ຊົນນະບົດ ຖືວ່າມີລົດໃຫຍ່ກໍຖືວ່າເສດຖີຢູ່ໃນຊົນນະບົດໄດ໋ນີ້ເນາະ. ມີກໍຍ້ອນອົດທຸກນັ້ນລະເບີ. ອົດສົ້ມຈະໄດ້ກິນຫວານ ອົດທົນທານວຽກງານຈຶ່ງແລ້ວ. ອີນາງອີຫຼ້າອີຫຼອຍເອີຍ. ແຕ່ລະກວ້າງໂສດເຈົ້າເນາະ. ກວ້າງ. ເປັນ ຄົນດຸຄົນໝັ່ນ. ຈົນເສຍຫຍ້າຈົນບໍ່ແພ້ນະ. ກົ້ນກໍຍັງບໍ່ໝົດຢູ່. ຄັນວ່າຈະເອົາໃຫ້ເລີຍ ເອົາສາມຄົນ ເອົາໝົດສາມວ່າຊັ້ນ. ເອົາໝົດສາມເລີຍ. ເອົາໝົດສີ່ ສີ່ກໍເອົາໝົດ. ປາດໂທ້ ເຈົ້າຄືຊິອັນຢາກໄດ້ຫຼາຍແທ້. ໄປເສຍຫຍ້າມັນຕົ້ນ. ເສຍຫຍ້າມັນຕົ້ນບໍ່? ຢາກກິນ ເຮັດແນວນີ້ບໍ່? ຢາກກິນນ້ຳເດ້ເນາະ. ຜູ້ນັ້ນໄປຊື້. ເຂົາຍົກຕົວຢ່າງວ່າ ໂອ້ຍ ອ້າຍສີຫອມເອີຍ ຢາກກິນນ້ຳເດ້ ໃຫ້ອ້າຍສີຫອມໄປເອົານ້ຳໃຫ້ກິນເນາະ. ແມ່ນ. ມັນຫຼາຍຄົນເນາະ. ໂອ້ຍ ເຈັບຫົວເດ້ ໂອ້ຍ ເບົາໃຈນວດຫົວໃຫ້ແດ່ ແນວນັ້ນບໍ່? ເນາະ. ໂອ້ຍ ຢາກກິນເຂົ້າເດ້ ເອົ້າ ອ້າຍແຕະໄປເອົາໃຫ້ແດ່ ຄັກນະ. ບັດອ້າຍຕຸກເດ້ ເຮັດຫຍັງມື້ນີ້? ເອົາ ຂ້ອຍຊິ ເອົາໝາກມ່ວງໃຫ້ກິນ. ຂ້ອຍເດ້ ຕຳສົ້ມໃຫ້ກິນ. ໂອ້ຍ ອ້າຍຕຸກເອີຍ ຢາກສົ້ມເດ້ນະ. ມັນຫຼາຍຄົນເນາະ ແຕ່ມັນມີແນວໃສ່ແລ້ວບັດນີ້. ສີ່ຄົນພໍດີແລ້ວເຈົ້າ ສະໜຸກສະບາຍເລີຍເຈົ້າ. ຄວາມໃຝ່ຝັນບໍ່ນະ? ຄວາມໃຝ່ຝັນບໍ່ນະ? ຄວາມຝັນຂອງຜູ້ຍິງເນາະ. ສີ່ຄົນເນາະ. ເອົາໝົດເລີຍ. ເຈັບແຂ້ງເຈັບຂາ ຜູ້ໜຶ່ງບີບຫູ ຜູ້ໜຶ່ງບີບແຂ້ງຂາ ຮຽບຮ້ອຍ. ຜູ້ໜຶ່ງຕຳແຈ່ວ ຜູ້ໜຶ່ງແກງໜໍ່ໄມ້ສູ່ກິນ. ໂອ້ ມັນນັ່ງຢູ່ກໍໄດ້ກິນນະ ເນາະ. ນັ້ນລະມັກເນາະ. ບາດນີ້ ຂອງຜ່ານເນາະ. ສີ່ຄົນໃຊ້ຈະໄດ້ບາດນີ້ ຜູ້ນີ້ຢາກກິນນ້ຳ ຜູ້ນີ້ຢາກກິນເຂົ້າ ບາດນີ້ ເປັນວິນແລ້ວເຈົ້າ. ເຈົ້າເປັນວິນແລ້ວຜູ້ດຽວບາດນີ້. ຮອດຢູ່ບໍ່ປີເນາະ? ຮະ? ຮອດບໍ່ປີເນາະ? ຮອດ ກົວແລ້ວເນາະ. ໃຜຊິວ່າຮອດຊື່ໆ. ມັນຫຼາຍຄົນແຍກ ຢ້ານຕາຍກ່ອນ. ຄັນຊິຮູ້ວ່າຕາຍກໍຢຸດກ່ອນ. ອ້າວ ຂອບໃຈເດີ ສາວອຸ້ມເດີ. ບໍ່ເປັນຫຍັງ. ມື້ໜ້າຈັ່ງມາຢ້ຽມຢາມຖາມຂ່າວໃໝ່ ເຂົາເຈົ້າຍັງບໍ່ທັນເອົາຜົວເດ້ແຫຼະ. ຄັນເອົາຜົວກ່ອນແລ້ວ ຄັນເອົາຜົວແລ້ວແລ້ວເດ້ເນາະ. ເອົາຜົວຢ່າແລ້ວ. ຢ່າບໍ່? ເອົາຜົວບໍ່ຄືໝູ່ ຢູ່ແບບນີ້ແຫຼະ. ເອີ ຢູ່ແບບນີ້ແຫຼະເນາະ ມີຄວາມສຸກເນາະ. ເຄີຍມີມາແລ້ວເທື່ອໜຶ່ງ ມັນຮູ້ຈັກປະສົບການແລ້ວເນາະ. ຮູ້ຈັກແລ້ວ ລົດຊາດຂອງຊີວິດ. ແຕ່ເກົ່າມັນບໍ່ຮູ້ຈັກ ເນາະ. ແຕ່ກີ້ບໍ່ເຄີຍເອົາຜົວ ບໍ່ເຄີຍສ້າງຄອບຄົວ ແລ້ວເອົາໄປແລ້ວມັນມີຖືກດຽວ ມັນເລວກັນແລ້ວຢ່າເສ. ບໍ່ຖືກຕ້ອງປອງດອງເນາະ ກໍເລີຍຢ່າ. ຄອງຄວາມໂສດໄປນີ້ກໍສະບາຍໄປອີກແນວໜຶ່ງ. ເອົາ.